ເອົາໄປໃຫ້ແມ່ເຖົ້າ. ໂອ້ຍ ອາເຢເຢ ສະບາຍດີເດີພີ່ນ້ອງເດີ ໝົດທຸກຜູ້ທຸກຄົນເດີຈ້າ. ຍາມມື້ແລງກໍຍັງບໍ່ໄດ້ພາລູກເມືອເຮືອນເມືອຊານ ປ້າໝອນວ່າ ເມືອເຮັດຫຍັງ ເຮັດຂົ້ວໝີ່ກິນຢູ່ນີ້ແລ້ວ ແລ້ວກໍແລ້ວ ແລ້ວເມືອໄປອາບນ້ຳແລ້ວກໍນອນ ປ້າວ່າ. ອາ ຈະມາຫຼິ້ນຢູ່ພີ້ແຫຼະ ອາ ມາຫຼິ້ນຢູ່ພີ້ແຫຼະ. ອັນນີ້ກໍກິນນົມໝົດເຕົ້າໜຶ່ງ ວ່າຊິນອນ ຍັງບໍ່ໄດ້ນອນພີ່ນ້ອງ ເລາະຢູ່. ນ້ຳກໍອາບໃຫ້ແລ້ວເດີພີ່ນ້ອງເດີ ອໍໂຕ້ ບໍ່ອາບບໍ່ໄດ້ພີ່ນ້ອງ ຄື FC ເຫັນແລ້ວເນາະ ລົ້ມລຸກຄຸກຄານ ລາວຄານ ລາວຫຼິ້ນ ລາວຫຍັງຢູ່ແຖວນີ້ນະ. ຊິເຮັດຂົ້ວໝີ່ພີ່ນ້ອງ ແຊ່ໄວ້ຢູ່. ອ້ນກໍປອກກະທຽມພີ່ນ້ອງ ຕຳກະທຽມເດີພີ່ນ້ອງເດີ. ຂົ້ວໝີ່ນະພີ່ນ້ອງ ມາເບິ່ງເດີພີ່ນ້ອງເດີ ສູດອ້ນເຮັດພີ່ນ້ອງເອີຍ ສູດໃຜສູດມັນພີ່ນ້ອງເດີ. ຊິແຊບບໍ່ແຊບກະມີແລ້ວລະ ຄົນຊີມນີ້ນະ ຢູ່ນີ້ລະ ຫຼົກຜົມໃຫ້ກັນຢູ່ນີ້. ສະບາຍດີພີ່ນ້ອງ ເຮັດ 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 ສະບາຍດີເດີພີ່ນ້ອງເດີ. ລອງຊີມຝີມືອ້ນນ້ອຍເດີພີ່ນ້ອງເດີ. ແມ່ນລະ ໃຫ້ນາງອ້ນເພິ່ນຜັດໝີ່ໃຫ້ກິນ ໃຫ້ລາວເຮັດໃຫ້ກິນ. ເລື່ອງເຮັດນະເຮັດໄດ້ພີ່ນ້ອງ ອ້ນ ແຕ່ຢ້ານວ່າມັນຊິແຊບບໍ່ ມັນຊິ ດົນແລ້ວໄດ໋ ບໍ່ໄດ້ເຮັດ ດົນ ດົນ ດົນອີ່ຫຼີ. ຫຼາຍປີ ແລ້ວ ໂອ້ ແບບເຮົາຈົນລືມ ຈົນບໍ່ຈື່. ເອົ້າ ເປັນຫຍັງຫັ້ນນະ ເນາະ ຮ້າຍເລີຍ ອ້າຍກໍບໍ່ໄດ້ສົນໃຈນຳນ້ອງ. ສົງໄສຈະເຮັດເຮືອນ ວ່າເຮົາຮ້ອນແຮງ ເຮົາເມືອອາບນ້ຳ. ມື້ນີ້ກັບມື້ວານນີ້ ເຈົ້າວ່າມື້ໃດຮ້ອນກວ່າໃຜ? ມື້ນີ້ຮ້ອນແຮງ ມື້ນີ້ເນາະ ມື້ນີ້ອົບເອົ້າຮ້ອນແຮງອີ່ຫຼີພີ່ນ້ອງເອີຍ ມື້ນີ້. ວານນີ້ກໍຮ້ອນ ມັນບໍ່ມີລົມກໍມັນຈະຮ້ອນ ທີ່ໄດ້ໃບໄມ້ກໍບໍ່ຕີງ ເຮັດອິງຕິງຢູ່ເນາະ. ມັນ ນິ່ງຢູ່ເດ້ ເຮົາວ່າຢ້ານມັນມີບ່ອນຕົກຝົນນີ້ ແຕ່ວ່າມັນຕົກທາງອື່ນ ມັນບໍ່ໄດ້ຕົກທາງນີ້. ພວກເຮົາແຊັດມາ ອ້ນ ຢູ່ເຊໂນຕົກບໍ່ ຄືຄຶ້ມຟ້າຄຶ້ມຝົນ ບໍ່ໄດ້ ບໍ່ມີນະ ເຮົາວ່າ. ມາບໍ່ ຄ່ຳມາແຕ່ເຊົ້າ ເອົ້າ ມາສາມມື້ນີ້ນະເດ້ ເພິ່ນທ່ຽວມາເຮືອນນະ ສາມມື້ແລ້ວ. ເຮົາວ່າ ເງິນເຈົ້າເອົາມາໃຫ້ຂ້ອຍນັ້ນໝົດລະລະ ໝົດນຳໄປນ້ຳມັນ ນ້ຳມັນລົດ. ຄິດຮອດລູກ ໄປກັບ 70 ໂລເດີໄດ໋. ຫາວຽກໃຫ້ເພິ່ນຢູ່ເຊໂນນີ້ກໍບໍ່ແມ່ນຫຍັງດອກພີ່ນ້ອງ ຄືອ້ນເວົ້ານະ ຄືແນວນີ້ລາວພັດຢາກທ່ຽວ ເຮົາກໍເລີຍຫາວຽກໃຫ້ລາວນະ. FC ວ່າ ເອົ້າ ແນບອກວ່າໃຫ້ຜົວຫາຕັງໃຊ້ໜີ້ ແລ້ວທຳໄມຢາກໃຫ້ຜົວອອກ? ມັນບໍ່ແມ່ນວ່າໃຫ້ຜົວອອກ ຫາງານໃໝ່ໃຫ້ລາວເຮັດ ໃຫ້ມັນໃກ້ລູກໃກ້ເມຍ ລາວຈຶ່ງບໍ່ໄດ້ທ່ຽວ. ວ່າທ່ຽວຄູ່ມື້ ຄູ່ມື້ ມື້ລະ 50 ພັນ ເອົ້າ ເດືອນໜຶ່ງລ້ານຫ້າ ມື້ໜຶ່ງ 50 ພັນ ເດືອນໜຶ່ງລ້ານຫ້າ. ອ້າວ ລ້ານຫ້າ ຕີເປັນເງິນບາດ ເດືອນໜຶ່ງ 2500 ຄ່ານ້ຳມັນລົດສາວນ້ອຍ. ແພງໂພດ. ນັ້ນແຫຼະ ເຮົາຈະວ່າຫາວຽກໃຫ້ ວຽກຢູ່ເຊໂນນີ້ກໍມີຢູ່ 3 ລ້ານປາຍ 2 ລ້ານປາຍ ມັນໄດ້ນ້ອຍສາວນ້ອຍເອີຍ. ແມ່ນແຫຼະ. ເຮົາກໍຫາໃຫ້ຢູ່ ຫາແລ້ວເພິ່ນມາເຮັດຢູ່ພີ້ເອົາຊະ. ເພິ່ນກໍເລີຍວ່າ ອັນຢູ່ສະຫວັນເຮັດຫຍັງຢູ່ພຸ້ນນະ? ກໍເຮັດກຳມະກອນນີ້ແຫຼະ ແບກເຄື່ອງແບກຂອງນຳເຂົາເຈົ້າຫັ້ນແຫຼະ ສາວນ້ອຍເອີຍ. ທິດໜຶ່ງມາເທື່ອໜຶ່ງຊະ ພໍດີ. ເຮົາກໍເວົ້າທີແລກນະ ທີແລກເຮົາວ່າບໍ່ໃຫ້ຜົວນະມາຕອນແລງວັນສຸກ ລູກພັກໂຮງຮຽນແລ້ວ ເຮົາຈຶ່ງຊິເຂົ້າໄປ ເຮົາວ່າ. ຄິດໄປຄິດມາມີແຕ່ວ່າເຮົາກໍຍາກນະ ທ່ຽວອອກທ່ຽວເຂົ້າ ກໍເລີຍວ່າທິດໜຶ່ງໃຫ້ຜົວອອກມາຊະເທື່ອໜຶ່ງ. ແລ້ວກໍແລກ. ລາວພັດຄິດຮອດລູກ ລາວພັດຢາກມາ ສາວນ້ອຍເອີຍ. ຄິດຮອດລູກຢາກມາ. ອົດເອົາບໍ່ອາທິດດຽວ ເວລາມັນເສົາອາທິດກໍມາ ມັນເສົາເນາະ ຄືເສົານີ້ກໍ ຈັກຊິເວົ້າແນວໃດເນາະ ຄັນວ່າຄິດຮອດລູກກໍເອົາລູກໄປຢູ່ນຳແມ່ຊະ ນຳຍ່າຊະ ມັນຈະໃກ້ກວ່າເຮັດວຽກ. ບໍ່ໄດ້ ບັດນີ້ເຂົາກໍເມື່ອຍ ບັດນີ້ເຮົາ ເມຍມຶງເຮັດຫຍັງ ບັດນີ້ມັນເປັນແນວນັ້ນອີກໄດ໋ເນາະ ສາວນ້ອຍ. ເຂົາບໍ່ຮັບ ກູບໍ່ຮັບ ກູບໍ່ລ້ຽງໃຫ້ ບັດນີ້ອີກໄດ໋ ບາດນີ້. ມັນບໍ່ໄດ້. ຄັນວ່າເຮົາໄປເຮັດລາເຮັດການຍັງວ່າ. ແມ່ຢູ່ໃຫ້ແດ່. ອັນນີ້ຫັ້ນແມ່ຢູ່ບໍ່ໄດ້ດອກ ເອີຍ ມອດເອີຍ. ບໍ່ໄດ້. ຄັນເຮົາເວົ້າຫຼາຍກັບຜົວເມຍຜິດກັນ ມີແຕ່ຢ່າ ສາວນ້ອຍເອີຍ. ຄັນມີເງິນທ່ຽວກໍທ່ຽວໂລດ ແລ້ວແຕ່. ຊິເວົ້າຕົວນີ້ ຊັ້ນມີ FC ສະບາຍໄດ້ກໍເວົ້າ ຊັ້ນວ່າອັນອີຫຍັງນັ້ນ ຄືເພິ່ນເວົ້ານະ ປາເມຍປາບໍ່ໄດ້ ແສນອາໄລນຳລູກ ປາລູກປາບໍ່ໄດ້ ອາໄສສີແມ່ມັນ ຄືເພິ່ນເວົ້ານະ ມັນແນວນີ້ແຫຼະ ອັນນີ້ນະ. ຊິເວົ້າຊິຊາແມ່ມັນ ຊິເວົ້ານີ້ເດີພີ່ນ້ອງເດີ. ເວົ້າຄວາມຂີ້ດຽດນັກອາຍເນາະ ນັ້ນ ເວົ້າຄວາມຂີ້ດຽດອາຍ ແຕ່ວ່າບໍ່ໄດ້ມີຫຍັງດອກ ສາວນ້ອຍເອີຍ. ມານອນສາມສີ່ມື້ກໍບໍ່ໄດ້ມີຫຍັງ ອັນນີ້ຫະ. ແສນອາໄລນຳລູກ ປາລູກປາບໍ່ໄດ້ ອາໄສສີແມ່ມັນ. ເລື່ອງອັນຈູ້ເລື່ອງນອນນີ້ ນອນໃຜນອນມັນ ນອນນຳກັນຢູ່ ແຕ່ນອນໃຜນອນມັນ. ໜຶ່ງມາເຂົາກໍເມື່ອຍ ວ່າຊັ້ນຊະ ເຮົາກໍເອົາລູກ ເຮົາກໍເມື່ອຍໝົດມື້ແລ້ວ ຈັກຖ່າຍຄລິບແດ່ ກາງຄືນພັດລູກໄຫ້ ສົ່ງນົມສົ່ງຈູ້ ລູກພັດ ບໍ່ມີອາລົມ. ມັນບໍ່ມີອາລົມແບບໂຕນັ້ນດອກ. ເອົ້າ ຜົວເຮົາທ່ຽວມານີ້ ຕັ້ງແຕ່ສອງສາມມື້ມານີ້ ບໍ່ໄດ້ອັນນັ້ນກັນໃດ ບໍ່ໄດ້ມີອີ່ຫຍັງກັນໃດ. ເຮົາກັບຜົວເຮົາມັນບໍ່ແມ່ນຄິດແຕ່ອັນ ຢາກອັນນະນອນນຳກັນຫັ້ນນະ. ເວົ້າແຕ່ເຊົ້ານະ ຂ້ອຍຢູ່ຮ່ວມກັນທຸກມື້ ນີ້ແຫຼະ ຄິດຮອດໝອນນີ້ແຫຼະນີ້. ເອີຍ ເອີຍ ເບິ່ງເຫື່ອພຸ້ນ ປ້າ ເຫື່ອເປັນເມັດຝົນເລີຍ. ຮະ ເພິ່ນຈະຕົບມືວ່າເພິ່ນເກັ່ງ ຈົກຕຸກມາໃຫ້. ເອີ ເຫັນຕົບມື ອ່ະ ຕົບມືຕະທຸກໍເປັນແລ້ວໄດ໋ ທຸ ທຸ ເຫັນໄໝ ທຸ ໄດ້ທຸແລ້ວ ເຫັນບໍ່? ມາພີ້ ມາພີ້ ທຸ ເຫັນບໍ່? ທຸແລ້ວໄດ໋ ທຸ ເຫັນບໍ່? ທຸ ທຸ ບາຍບາຍ ນີ້ຫາ ບາຍບາຍ ເຮັດອັນນີ້ຫາ. ເອີ ເກັ່ງແທ້ ຮູ້ເລື່ອງໃດ. ຈຽວນ້ຳຕານກ່ອນເດີພີ່ນ້ອງເດີ ຈຽວໃຫ້ມັນເຫຼືອງ ເທນ້ຳມັນລົງພີ່ນ້ອງ. ເທ ອົນຊິມາຈຽວນ້ຳຕານພີ່ນ້ອງ ຈຽວນ້ຳຕານໃຫ້ມັນເຫຼືອງພີ່ນ້ອງເດີ. ຈຽວນ້ຳຕານໃຫ້ມັນເຫຼືອງ. ຊິເຮັດຂົ້ວໝີ່. ໂອ້ ຫຼັກໄຫຼເດ້. ແລ້ວພີ່ນ້ອງ ຂົ້ວໝີ່ຍັງບໍ່ໄດ້ແລ້ວເດີພີ່ນ້ອງ ຜັດໄປຜັດມານີ້ ບາງຄົນເຂົາກໍຈະລວກ ຫຼືເຮັດນ້ຳ ເອົາເດີພີ່ນ້ອງເດີ ແຕ່ສຳລັບອົນ ອົນຊິເຮັດແບບນີ້ເລີຍ. ເຮັດລູກຢ່າສໍ້ລູກເດີ. ເປັນຕາຊິເຄັມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອົນບໍ່ໄດ້ຖ່າຍອັນນີ້ແຫຼະ ລູກສໍ້ອັນນີ້ແຫຼະພີ່ນ້ອງ. ເອີ ຢ່າເຮັດ ລູກບໍ່ເຮັດ. ເພິ່ນຢາກຫຼິ້ນນ້ຳ. ນີ້ພີ່ນ້ອງ ຜັດໝີ່ກໍປະມານນີ້ເດີພີ່ນ້ອງເດີ ຜັດໄປຜັດມາ ຜັດຈົນມັນແຫ້ງ. ເອົານ້ອງມາຂຸດ ຄືພາກັນມາພີ່ບັດ ຢ່າຂາຍຕູ້ຫົວໄດ໋ ຢ້ານອອກນອກອອກທາງໄດ໋. ບໍ່ມີນ້ຳກິນບໍ່ຢູ່ພຸ້ນ? ແລ້ວພີ່ນ້ອງເອີຍ ບາດນີ້ ນີ້ລະ ນີ້ລະ ແຊບ ໃຜກໍວ່າແຊບພີ່ນ້ອງເອີຍ. ອອໂຕ້ກິນກ່ອນໝູ່ ຊີມນະປ້າ. ມີສີສັນແຊບ. ເອົ້າ ເບິ່ງ ຊີມເບິ່ງ ໃສ່ໄຂ່ພ້ອມ. ປ້າ ຄັກອີ່ຫຼີ ໝີ່ໂລໜຶ່ງເດີພີ່ນ້ອງ ມອນຊື້ນີ້ ຄັກອີ່ຫຼີ ໃຫ້ຫຼານມາເຮັດສູ່ກິນ. ປ້າ ແຊບ ແຊບ. ໄປກ່ອນເດີພີ່ນ້ອງເດີ ຄລິບນີ້ພໍ້ກັນຄລິບໜ້າພີ່ນ້ອງ ບາຍ. ມາລູກ ມາພີ້ ພານ້ອງມາພີ້ມາ.